ະບາຍດີເນາະ. ຕໍ່ໄປນີ້ເຮົາຊິມາສາທິດເລື່ອງເຮັດສົ້ມປາແຊລມອນ ຫຼືວ່າເວົ້າອີກຄຳໜຶ່ງວ່າສົ້ມປາໄຮໂຊເນາະ. ສົ້ມປາແຊລມອນກໍບໍ່ມີຫຍັງຍາກເນາະ. ໜຶ່ງ ກໍມີເຄື່ອງປະກອບ ກໍມີເກືອ, ນ້ຳຕານ ແລ້ວກະຜັກທຽມ ແລະ ຂາດບໍ່ໄດ້ເນາະ ກໍຕ້ອງແມ່ນປາ ເນື້ອປາ. ເນື້ອປານີ້ ປານີ້ເຮົາຈະມາຊອຍເປັນຕອນນ້ອຍໆ ກໍບໍ່ເຖິງຂັ້ນແຫຼກໆ ພໍອັນນັ້ນເນາະ. ປະມານສ່ຳນີ້. ອໍ ແລະ ອີກສ່ວນປະກອບອີກຢ່າງໜຶ່ງກໍລືມ ແມ່ນເຂົ້າ ເຂົ້າເຈົ້າ. ເຂົ້າເຈົ້ານະ ເຮົາຈະຫຸງໃຫ້ມັນອາວແຫຼວໜ້ອຍໜຶ່ງ ໃສ່ອັນນັ້ນ ກວ່າເຂົ້າເຈົ້າທຳມະດາເນາະ ຫຸງກໍບໍ່ເຖິງເປັນເຂົ້າປຽກ ໃຫ້ຫຸງເປັນແຫຼວໆເນາະ. ບາດນີ້ປາເຮົາກໍຫັ່ນເປັນທີ່ຮຽບຮ້ອຍເນາະ ກໍບໍ່ນ້ອຍບໍ່ໃຫຍ່ ພໍດີຫັ້ນລະເນາະ. ຕາຊັ່ງເບິ່ງນີ້ມັນໄດ້ປະມານກິໂລເຄິ່ງ. ບາດເຮົາຊິມາເພາະໃສ່ຈອກເນາະ ວ່າມັນຊິໄດ້ຈັກຈອກ. ໄດ້ແປດຈອກເນາະ. ບາດນີ້ເຮົາຊິເອົາເຂົ້າທີ່ເຮົາຫຸງແລ້ວໃສ່ ແປວ່າໃສ່ເຄິ່ງໜຶ່ງຂອງປາເນາະ. ຖ້າວ່າປາແປດ ເຂົ້າກໍຕ້ອງສີ່ເນາະ. ເຂົ້າທີ່ຫຸງໄວ້ນີ້ ຫຸງແບບແຫຼວໆ ໃສ່ສີ່ຈອກເນາະ. ເອົາເຂົ້າໃສ່ສີ່ຈອກ. ສີ່ຈອກແລ້ວບາດນີ້ ເຮົາກໍຕ້ອງມາຜັກທຽມນະ. ຜັກທຽມມັນກິໂລໜຶ່ງ ກິໂລປາ ປາກິໂລໜຶ່ງ ຕໍ່ຜັກທຽມ 200 ກຣາມ. ອັນນີ້ເຮົາກິໂລເຄິ່ງເນາະ ຜັກທຽມເຮົາ ຜັກທຽມມັນກໍຕ້ອງມີ 300 ກຣາມເນາະ. ນີ້ປອກມາຮຽບຮ້ອຍແລ້ວ ນີ້ 300 ກຣາມ. ແລ້ວເຮົາກໍຈະເອົາມາຕຳ ເຮົາຊິຕຳແບບບໍ່ໃຫ້ມັນລະອຽດປານໃດ ຕຳພໍຫຍາບໆ. ຫຼັງຈາກຕຳກະທຽມນີ້ ເຮົາກໍຕຳ ສ່ວນໃຫ້ມັນມົນຫຼາຍ ບໍ່ຕ້ອງໃຫ້ມັນມົນຫຼາຍກໍໄດ້ ປະມານນີ້. ແລ້ວກໍເອົາລົງເລີຍບາດນີ້ ເອົາລົງມາໃສ່ທັງເຂົ້າທັງປາກະທຽມເນາະ ນຳກັນເລີຍບາດນີ້. ແລ້ວມາເປັນສ່ວນຂອງເກືອ ເກືອນີ້ແປວ່າກິໂລໜຶ່ງ ກິໂລໜຶ່ງເຮົາຊິໃສ່ສອງບ່ວງກາເຟເນາະ ກິໂລໜຶ່ງ. ອັນນີ້ກິໂລເຄິ່ງ ເຮົາຈະຕ້ອງໃສ່ສາມບ່ວງ ສາມບ່ວງກາເຟ ເກືອ ສຳລັບເກືອເດີ ໜຶ່ງ ສອງ ສາມ. ອັນນີ້ນ້ຳຕານ ນ້ຳຕານນີ້ເຮົາຊິໃສ່ກິໂລໜຶ່ງ ເຮົາກໍໃສ່ບ່ວງໜຶ່ງ. ອັນນີ້ກິໂລເຄິ່ງ ກໍປະມານບ່ວງເຄິ່ງເນາະ ບ່ວງເຄິ່ງນ້ຳຕານນີ້. ເປັນຫຍັງຄືວ່າໃສ່ນ້ຳຕານ? ໃສ່ນ້ຳຕານນີ້ເຮັດໃຫ້ມັນສົ້ມໄວ ແລະ ນອກຈາກນັ້ນນະ ກໍຍັງເຮັດໃຫ້ເວລາເຮົາກິນມັນຊິບໍ່ເສຍທ້ອງ ບໍ່ເຈັບທ້ອງເນາະ ນ້ຳຕານມັນຊ່ວຍໄດ້. ບາດນີ້ເຮົາກໍຊິເອົາມາຕຳທຸກຢ່າງຄົນເຂົ້າກັນເລີຍບາດນີ້ ຕຳເອົາເລີຍ ຕຳປະສົມກັນໂລດ ໃຫ້ມັນເຂົ້າກັນດີໆ. ນີ້ແຫຼະ ເປັນຫຍັງວ່າເອົາປາແຊລມອນມາເຮັດເນາະ ມັນຫຼັງຈາກເຮັດແລ້ວມັນຊິຄ້າຍກັບສົ້ມໄຂ່ປາເດ້ ມັນຄ້າຍໆກັບສົ້ມໄຂ່ປາເລີຍນະ ກິນແຊບ. ເຮົາກໍຕຳໄປເນາະ ປະມານ 4-5 ນາທີເນາະ ຕຳໃຫ້ມັນເຂົ້າກັນດີໆ ໃຫ້ເນື້ອປາເຂົ້າກັບຫຍັງມັນເຂົ້າກັນເບິດ ເຂົ້າກັນດີໆ ແລ້ວກໍອີກ 2-3 ມື້ກໍກິນໄດ້ແລ້ວ. ບໍ່ວ່າແລ້ວເນາະ ສົ້ມປາໄຮໂຊສະຫຍາມ ເບິ່ງເນື້ອມັນເດີນີ້ ເຂົ້າກັນແລ້ວຄືສົ້ມໄຂ່ປາພຸ້ນນີ້ນະ ຄ້າຍກັບສົ້ມໄຂ່ປາເລີຍມື້ນີ້ນະ. ບາດນີ້ກໍໄດ້ເລີຍເດ້ເນາະ. ໄດ້ແລ້ວ ບາດນີ້ກໍຊິຕຽມມາອັດໃສ່ກ່ອງແລ້ວບາດນີ້. ໂອ້ ລືມໄປ ມີໃບບັກຍົມຢູ່ຫຼັງບ້ານ ໝາກເຜັດ. ດຽວໄປເກັບໃບບັກຍົມ ໝາກເຜັດມາແລ້ວກໍມາແພັກຖ້າຜູ້ໜຶ່ງ. ນີ້ ໄດ້ມາເລີຍ ເກັບມາສົດໆ ນີ້ ຈາກສວນຫຼັງບ້ານເນາະ ໝາກເຜັດ ໃບບັກຍົມ ມີໝົດທຸກຢ່າງຢູ່ຫຼັງບ້ານນີ້. ເອົາ ບາດນີ້ເຮົາຊິຕຽມຕົວແພັກເຮົາ ມາລ້າງກ່ອນ. ເອົາໃບບັກຍົມຮອງລຸ່ມຮອງເທິງເນາະ. ຄຸມລົງແໜ້ນໆ ຄຸມແໜ້ນໆ. ເອົາເຜັດໃສ່ນຳກໍໄດ້ ດອກກໍໄດ້ເລີຍ. ໃສ່ບັກຍົມຮອງເທິງອີກບາດນີ້. ແລ້ວແລ້ວ ກິໂລເຄິ່ງ ກໍໄດ້ຫົກແພັກເນາະ. ແຕ່ວ່າປະໄວ້ປະມານ ໜ້າຮ້ອນປະມານ 2 ຫຼື 3 ມື້ເນາະ ອັນໜ້າໜາວ 4 ມື້. ດຽວລອງຊີມເບິ່ງວ່າມັນເປັນຫຼືບໍ່ເນາະ. ເອົາ ພໍ້ກັນໃໝ່ເນາະ ໂອກາດໜ້າຈະມີເມນູໃໝ່ມາໃຫ້ຕິດຕາມຊົມອີກເນາະ. ສຳລັບມື້ນີ້ ສະບາຍດີ.